ຟັງບໍ່ຄ່ອຍໄດ້. ສັ່ງຝັ່ງໝູຝອຍປານໜຶ່ງ ຕາແຊບຢູ່ ຜູ້ສາວໜ້າຮັກ. ທາງຫຼັງຈະເປັນຕະຫຼາດ ຕະຫຼາດແລງ ຕະຫຼາດແລງຂອງວັງວຽງຢູ່ນີ້. ສ່ວນອາຫານຝັ່ງໝູຝອຍທີ່ຢູ່ນີ້ຈະມີປິກກີ້ ມີຝັ່ງໝູຝອຍ. ໝາກໄມ້ກໍມີເນາະ ໃຜກິນໝາກໄມ້ຢູ່ທາງຫຼັງນະ. ຕະຫຼາດ ຕະຫຼາດເມືອງ ຕະຫຼາດເມືອງຊອງ. ດຽວເຮົາໄປເລາະຕະຫຼາດແປັບໜຶ່ງ ຕະຫຼາດເມືອງຊອງ ມັນຈະມີແມ່ນຫຍັງທີ່ມັນໜ້າກິນແດ່ ດຽວໄປເບິ່ງກັນ. ຈັກໜ້ອຍກັບມາເອົາຝັ່ງໝູຝອຍກິນກັນ. ໂອເຄ let's go. ອັນນີ້ຈະມີຈີນລູກຊີ້ນ ຂະໜົມ. ໂອ້ ໂອ້ ຄົນມາຫຼາຍຢູ່ຕະຫຼາດນີ້ ເຍອະແຍະໄປໝົດ. ຈະມີຜັກສົດໆເນາະ ຈະມີນ້ຳຍຳກໍມີ. ອາຫານສຸກກໍມີນະ. ແລ້ວກະ ໂອ້ໂຫ ນີ້ຈະເປັນໂຕນົກໂຕໜູ ຫອກເຄື່ອງຊ້ອນ. ອາຫານແຫ້ງກໍມີ. ໂຊນນີ້ຈະເປັນໂຊນເປັນຊີ້ນ ເປັນເປັດ ໄກ່ ຊີ້ນໝູ ຊີ້ນງົວ. ອັນນີ້ມີຜັກເນົ່າ ໂອ້ໂຫ ຜັກ ເປັນຜັກພື້ນບ້ານແທ້ໆເລີຍນີ້. ຈະມີເປັນເຊັດແບບນີ້. ເຮົາຈະໄປໂຊນນັ້ນກ່ອນ. ກິນຊີ້ນ ກິນໄຂ່. ໂຊນນີ້ກໍຈະມີ ອັນນີ້ຈະເປັນໜໍ່ ໜໍ່ລັ່ນບໍ່ນີ້? ຍັງບໍ່ໃຫຍ່ເນາະ ໂຕນ້ອຍເນາະ. ໜໍ່ລັ່ນນະ. ໂອ້ ຢູ່ຫັ້ນກໍແມ່ນ. ດຽວກັບໄປເບິ່ງປັງໝູຝອຍແລ້ວບໍ່ນີ້? ໄດ້ແລ້ວບໍ່? ຍິ້ມຢູ່ແມ່. ຕິດໜີ້ບໍ່ໄດ້ຫວາ? ໄດ້ນະ. ຊັ້ນເອົາເພີ່ມອີກໜຶ່ງ ຕິດໜີ້ໄວ້. ເອີ thank you. ກັບບາດນີ້. ຈາກເຮົາຂີ່ລົດຈັກ ບໍ່ມີອັນໂຕຈັບໂທລະສັບໃສ່ມື ເວລາຈັບມັນຈະຄອນໂທຣ ຄວບຄຸມຍາກໜ້ອຍໜຶ່ງ. ຂີ່ຊ້າໆ. ມືຊ້າຍ. ດຽວເຮົາຈະຕັດໄປຕອນເຮົາກິນປາໝຶກຝອຍ. ໂອເຄ ເຮົາໄດ້ມາແລ້ວ ປາໝຶກຝອຍ ແຊບ. ມີສາມຢ່າງ ສອງອັນ ສອງອັນ ກໍດີນະ ຫວານ ສວຍ ບໍ່ຂົມຢູ່ 5,000 ກີບ. ຖ້າມັນເປັນ ປະມານ 10,000 15,000 ນີ້ແຫຼະ. ນີ້ນະ ດຽວອີພີຕໍ່ໄປ ລົດຊາດໂອເຄ ຖ້າຄົນທີ່ມັກຫວານ ລອງກິນຫວານ ນົວໜ້ອຍໜຶ່ງ ມັນຈະນົວກັບໝາກຝອຍ ແລ້ວກໍຫວານ ບວກກັບນ້ຳຕານ ຄືວ່າມັນເຂົ້າກັນດີ ອາຫານຕົວນີ້ໂອເຄ. ສຳລັບຄົນທີ່ມັກກິນອາຫານທີ່ມັນແຂງເນາະ ອັນນີ້ແມ່ນບໍ່ ໃຊ່ ເໝາະກັບອາຫານເຊົ້າ ກິນກັບກາເຟ ຖ້າຄົນທີ່ມັກກາເຟ.